ກາບສະບາຍດີເນາະ ໝູ່ເພື່ອນໝົດທຸກຄົນ, ມື້ນີ້ມາພົບກັບຄິງບັນເຕະຢູໂຣບອີກເທື່ອໜຶ່ງ. ມື້ນີ້ເຮົາໄປເກັບຕົກຫຼັງເກມນັດຊິງໂຄປາເດລເຣ ລະຫວ່າງບາເຊໂລນາກັບເຣອັລມາດຣິດ ແລະ ເກມນີ້ ກ່ອນເລີ່ມການແຂ່ງຂັນມີດຣາມົງດຣາມາ ກໍຄືກຳມະການປະເຫີສານພາດ ທາງເຣອັລມາດຣິດກໍບໍ່ພໍໃຈເນາະ, ປະທານເປເຣສກໍຂໍປ່ຽນກຳມະການຕັດສິນໃນເກມນີ້ ແຕ່ທາງຝ່າຍຈັດການກໍບໍ່ມີການປ່ຽນແປງ ແລ້ວກໍໃນທີ່ສຸດເນາະ ມາດຣິດກໍມາເຕະຕາມເດີມ. ໃນເກມນີ້ບອກເລີຍເນາະ ໂຄດຈະມັນເລີຍເນາະ ຖ້າຜູ້ໃດເບິ່ງເຕັມໆເກມຈົບເນາະ. ແລ້ວກໍມີຫຍັງເກີດຂຶ້ນໃນເກມນີ້ ເຮົາໄປຮັບຟັງ ແລ້ວກໍລຸຍໄປກັບຝັ່ງຂອງບາຊາເນາະ. ໂຄດຮັນຊີ ຟລິກ ສະຕາດ 11 ຜູ້ຫຼິ້ນຕົວຈິງ ມາໂດຍແຜນ 4-2-3-1 ເນາະ, ຜູ້ຮັກສາປະຕູກໍຈະເປັນວອດເຊັກ ເຊສນີ, ແບັກຂວາ ຊຸນ ກຸນເດ, ແບັກຊ້າຍເປັນເຈີຣາດ ມາຕິນ, ເຊັນເຕີຈະເປັນອິນິໂກ ມາຕິເນສ ກັບເປົາ ຄູບາຊີ, ກອງກາງສອງຄົນ ແຟຣງກີ ເດຢອງ ກັບເປດຣີ, ປີກຂວາ ລາມິນ ຢາມາລ, ປີກຊ້າຍ ຣາຟິນຍາ, ກາງລຸກ ດານີ ໂອໂມ, ໜ້າເປົ້າເປັນເຟຣັນ ຕໍເຣສ ແທນໂຣເບີດ ເລວັນດອວສກີ. ເຮົາມາເລີ່ມກັບຝັ່ງຂອງເຣອັລມາດຣິດເນາະ ຂອງອັນເຊລັອດຕິ ມາໂດຍແຜນ 4-2-3-1 ຄືກັນເນາະ, ເວລາຫຼິ້ນຕົວຈິງນີ້ເປັນ 4-4-2 ກໍໄດ້ເນາະ ໃນເກມ. ແລ້ວກໍຜູ້ຮັກສາປະຕູຈະເປັນຕີໂບ ກູຕົວ, ແບັກຂວາເປັນບາສເກສ, ແບັກຊ້າຍ ແຟລັງ ແມນດີ, ເຊັນເຕີ ໂຣດິເກີ ກັບອາເຊນຊິໂອ, ຄູ່ກາງເປັນບາລເບເດ ກັບຊູອາເມນີ, ປີກຂວາ ໂຣດຣິໂກ ໂກເອສ, ປີກຊ້າຍ ເຊບາຢອສ, ກາງລຸກ ຈູດ ເບລິງແຮມ, ໜ້າເປົ້າເປັນວິນີຊິອຸສ ຈູເນຍ. ເລີ່ມເກມມາກໍເປັນຝັ່ງບາຊາຄອງບອນຫຼາຍກວ່າເຣອັລມາດຣິດ ແລ້ວກໍຈຸດປ່ຽນຂອງມາດຣິດກໍຄືອາການບາດເຈັບຂອງແຟລັງ ແມນດີ ກໍເຮັດໃຫ້ບາຊາເນາະຄອງບອນຫຼາຍກວ່າເຣອັລມາດຣິດ. ຫຼິ້ນໄປມາເນາະ ເປັນຈັງຫວະບຸກຂອງເຣອັລມາດຣິດ, ຈູດ ເບລິງແຮມເນາະ ແທງທະລຸໃຫ້ວິນີຊິອຸສ ແຕ່ເປົາ ຄູບາຊີ ສະກັດໄດ້ໃຫ້ເປດຣີ ໂຍນຍາວໄປໃຫ້ຝັ່ງຂວາ ໃຫ້ລາມິນ ຢາມາລ ໄປເກັບບານ ແລ້ວກໍລຽນຈິດຶງຕົວປະກົບ ມີພື້ນທີ່ວ່າງ ແລ້ວກໍຈ່າຍຄຳແບັກກັບຫຼັງມາໃຫ້ເປດຣີ ຍິງຫົວກະໂຫຼກເສົາໄກ ເຂົ້າສຸດສວຍ ແລ້ວກຸກຕົວກໍໝົດສິດເຊຟໄປເລີຍ. ເນຍ ຍິງກຸກຕົວນະ ຕ້ອງຍິງລູກຍາວໆເນາະ ນີ້ກໍສຽບສາມຫຼ່ຽມ ຫຼືວ່າກຸກຕົວເຊຟບໍ່ໄດ້ນະ ແລ້ວກໍຂຶ້ນເຣອັລມາດຣິດ 1 ປະຕູຕໍ່ 0 ກັບເປດຣີ. ຫຼັງຈາກນັ້ນກໍມີລູກຍິງຂອງຣາຟິນຍາ ແລ້ວກໍຝັ່ງມາດຣິດລູກໜຶ່ງ. ຈົບເກມເຄິ່ງແລກເນາະ ເປັນບາຊານຳເຣອັລມາດຣິດ 1 ປະຕູຕໍ່ 0. ເລີ່ມເຄິ່ງຫຼັງມາເນາະ ເຣອັລມາດຣິດກໍປ່ຽນເອົາຄິລິຍັນ ເອັມບາເປ້ ລົງມາແທນໂຣດຣິໂກ ໂກເອສເນາະ. ການລົງມາຂອງຄິລິຍັນ ເອັມບາເປ້ເນາະ ສ້າງຄວາມອັນຕະລາຍຕໍ່ໃຫ້ເກມຮັບຂອງບາເຊໂລນາ ເຮັດໃຫ້ບາເຊໂລນາເນາະ ທຳຟາວຫຼາຍຄັ້ງເນາະ ຈົນນາທີທີ 70 ເນາະ ເປັນການທຳຟາວຂອງບາເຊໂລນາເນາະ ເຮັດໃຫ້ເຣອັລມາດຣິດເນາະ ໄດ້ລູກຟຣີຄິກເນາະ ເປັນຄິລິຍັນ ເອັມບາເປ້ ຮັບໜ້າທີ່ປັ່ນຟຣີຄິກເສົາແລກເນາະ ຖືກເສົາ ແລ້ວກໍກະເດັນເຂົ້າປະຕູໄປ ແລ້ວຕີສະເໝີ 1-1. ຫຼັງຈາກນັ້ນເນາະ ຂອບເກມລຸກຂອງມາດຣິດມາເລື້ອຍໆເນາະ ຈົນມາໃນນາທີທີ 77 ເນາະ ໄດ້ເຕະມຸມສອງຄັ້ງຕິດຕໍ່ກັນເນາະ. ຄັ້ງທີສອງນີ້ເປັນອາດາ ກູແລເນາະ ເປີດມຸມຝັ່ງຂວາມາໃຫ້ຊູອາເມນີ ໄດ້ມົງເຂົ້າປະຕູເນາະ ຕໍ່ໜ້າຕໍ່ຕາເຊສນີເລີຍເນາະ. ເປັນກອງຫຼັງບາຊາເນາະ ໄປລົ້ມກັນເອງເນາະ ບໍ່ປະກົບໃຫ້ຊູອາເມນີເນາະ. ເປັນເກມຫຼັກຂອງບາຊາເຮົາເນາະ ບໍ່ປະກົບ ເຮັດໃຫ້ຊູອາເມນີໄດ້ໂຂກໂລ່ງໆ ແລ້ວກໍຂຶ້ນ 2 ປະຕູຕໍ່ 1 ເຮັດໃຫ້ບາເຊໂລນາກໍຈະເປັນຝັ່ງໄລ່ຕີສະເໝີ. ເຫຼືອເວລາອີກ 10 ປາຍນາທີເນາະ ໃຫ້ບາເຊໂລນາໄລ່ຕີສະເໝີເຣອັລມາດຣິດ ແຕ່ເກມລຸກຂອງມາດຣິດມາເລື້ອຍໆນະ. ຫຼັງຈາກນັ້ນບາຊາກໍຫຼິ້ນຄອງບານເຂົ້າທີ່ເຂົ້າທາງເນາະ ຫຼັງຈາກໂດນຂຶ້ນນຳ 2 ປະຕູຕໍ່ 1 ເນາະ ເຮັດໃຫ້ບາຊາມີສະມາທິຫຼິ້ນເກມ ແລ້ວກໍຄອງບານດີ ແລ້ວກໍຈົນມາໃນນາທີທີ 84 ເນາະ ເປັນລາມິນ ຢາມາລເນາະ ຄິລເລີພາສງາມໆເນາະ ໃສ່ກ້ອຍໃຫ້ເຟຣັນ ຕໍເຣສ ແລ່ນໄປຂ້າງໜ້າ ແລ້ວກໍໄປຍາດບານ ລາກໄປຂວາ ແລ້ວກໍຍິງໂລ່ງໆ ແລ້ວກໍນຶກວ່າໂຣດິເກີຈະສະກັດໄວ້ໄດ້ນະ ແຕ່ກໍບໍ່ທັນເນາະ ເຂົ້າປະຕູ ບາຊ່າໄລ່ຕີສະເໝີເຣຍມາດຣິດ 2 ປະຕູຕໍ່ 2 ຈົນໄດ້ໃນນາທີທີ 84 ຈາກເຟຣັນ ຕໍເຣສ. ຫຼັງຈາກນັ້ນຫຼິ້ນໄປຫຼິ້ນມາ ມາຮອດໃນນາທີທີ 85 90 ນີ້ ເປັນອາເຊັນຊິໂອເນາະ ທຳຟາວໃຫ້ຣາຟິນຍາເນາະ, ກຳມະການເປົ່າຈຸດໂທດໄປແລ້ວ ແຕ່ໄປເຊັກ VAR ເນາະ ເຮັດໃຫ້ບາຊ່າບໍ່ໄດ້ຈຸດໂທດເນາະ. ອາເຊັນຊິໂອເຂົ້າບັນບໍ່ຖືກຣາຟິນຍາເຕັມເນາະ, ແຖມກຳມະການຍັງມາແຈກໃບເຫຼືອງໃຫ້ຣາຟິນຍາເນາະ ຂໍ້ຫາທີ່ພຸ່ງລົ້ມງ່າຍເກີນໄປ. ກໍຈົບ 90 ນາທີເນາະ ສະເໝີ 2 ປະຕູຕໍ່ 2. ຫຼັງຈາກນັ້ນກໍຕໍ່ເວລາພິເສດເນາະ ຫາຜູ້ຊະນະໃນເກມນີ້. ຫຼິ້ນໄປຫຼິ້ນມາເນາະ ຈົບເຄິ່ງແລກການຕໍ່ເວລາພິເສດເນາະ ຕໍ່ມາຕໍ່ເຄິ່ງຫຼັງ ຈົນມາໃນນາທີທີ 115 56 ນີ້ ເປັນລູກາ ໂມດຣິດເນາະ ຈ່າຍບານມາໃຫ້ບຣາຮິມ ດີອາດເນາະ, ບຣາຮິມ ດີອາດລື່ນກໍຈູ ກຸນເດ ຊົກບານໄດ້ ແລ້ວກໍຕະລຸຍຂຶ້ນໜ້າ ແລ້ວກໍຊັດລຽດໆເສົາໄກເນາະ ເຮັດໃຫ້ກຸກຕົວພຸ່ງລົ້ມບໍ່ທັນເນາະ ເຂົ້າປະຕູໄປ ເຮັດໃຫ້ບາເຊໂລນາຂຶ້ນນຳເຣຍມາດຣິດອີກຄັ້ງ 3 ປະຕູຕໍ່ 2. ຫຼັງຈາກນັ້ນຫຼິ້ນໄປຫຼິ້ນມາເນາະ ມໍອີຈົບເກມເນາະ ເປັນເກມບຸກຂອງເຣຍມາດຣິດ ເປັນຄິລິຍັນ ເອັມບາເປ້ ເຮັດມືໄປຖືກເນາະ ເອລິກ ກາເຊຍເນາະ, ກຳມະການເບິ່ງວ່າມັນ ຈັງຫວະນີ້ຟາວ ເຮັດໃຫ້ລູກາ ບາສເກດ ແລ້ວກໍຈູດ ເບລິງແຮມ ໂຣດຣິເກີເນາະ ບໍ່ພໍໃຈໄປປະທ້ວງກຳມະການ ແລະ ແຖມໂຣດຣິເກີນະ ຍັງເອົານ້ຳແຂງຂວ້າງໄປໃຫ້ກຳມະການເນາະ ແບບແຈກໃບແດງໃຫ້ໂຣດຣິເກີກັບຈູດ ເບລິງແຮມ ລູກາ ບາສເກດ. ຫຼັງຈາກນັ້ນຫຼິ້ນໄປຫຼິ້ນມາກໍຈົບເກມເນາະ ເປັນບາເຊໂລນາເອົາຊະນະເສືອນເຣຍມາດຣິດ 3 ປະຕູຕໍ່ 2 ເຮັດໃຫ້ບາເຊໂລນາຄວ້າແຊມໂຄປາເດລເຣສະໄໝທີ 32 ໄປຄອງເນາະ. ແລ້ວກໍເປັນບາເຊໂລນາເນາະ ໄດ້ຊູຖ້ວຍນີ້ ຕອນນັ້ນນີ້ຂ້ອຍເບິ່ງນີ້ດີໃຈສຸດໆເລີຍ. ມາເວົ້າເຖິງຊົງຜົມຂອງລາມິນ ຢາມາລເນາະ ຍ້ອມຜົມສີທອງມາຫຼິ້ນສົງການໂດຍສະເພາະເລີຍ ໂຄດງາມເລີຍເນາະ. ກໍຄລິບນີ້ເນາະ ຈົບລົງພຽງເທົ່ານີ້. ທ້າຍນີ້ຂໍຝາກກົດໄລ ກົດແຊ ແລ້ວກໍກົດຕິດຕາມຊ່ອງຂ້ອຍແດ່ເນາະ ແລ້ວກໍໄວ້ເຈີກັນຄລິບຕໍ່ໄປ.